ແກ້ປີຊົງຈັ່ງຊີ້ນະ. ຮາຍ ສະບາຍດີເນາະ, ມື້ນີ້ກະເປັນວັນທີ 9 ເດືອນ 1 ປີ 2020 ເນາະ, ເຮົາກໍຈະໄປເຕີມນ້ຳມັນຕະກຽງຢູ່ວັດຈີນເນາະ. ມື້ນີ້ກະສິ່ງທີ່ຕ້ອງກຽມໄປເນາະ ກະຄືຈະເປັນນ້ຳມັນຈັ່ງຊີ້ເນາະ ເອົາໄປໄວ້ເຕີມຕະກຽງ. ດຽວຈະເປັນໃດ ດຽວໄປເບິ່ງກັນກ່ອນເນາະ. ຢູ່ຫັ້ນມັນກໍຈະມີຫຼາຍໆ ມັນຈະມີບໍ່ປາ ແລ້ວກໍຈະມີບ່ອນໃຫ້ບໍລິຈາກໂລງສົບອີ່ຫຍັງນີ້ແຫຼະເນາະ, ມີເປັນການເອົາເງິນໄປສົມທົບເນາະ. ແຕ່ວ່າໂຕນັ້ນມັນຈະເຂົ້າໄປຖ່າຍບໍ່ໄດ້ ເປັນຈັ່ງໃດເນາະ ໄປກ່ອນ ເພາະມື້ນີ້ມີເວລາພຽງແຕ່ 30 ນາທີເທົ່ານັ້ນ. ມື້ນີ້ເຮົາມີເວລາໂຄດໜ້ອຍເນາະ. ອັນນີ້ກໍລັກອອກມາແຕ່ຫ້ອງການ ປິບໆໆ ໃນເວລາທີ່ແບບພັກກິນເຂົ້າຊີ້ນະ, ແຕ່ວ່າແວັບອອກມາ ເພາະວ່າເວລານີ້ຈັ່ງຊີ້ແຫຼະເນາະ. ເຂົາເຈົ້າຈຶ່ງວ່າລວຍສ່ຳໃດ ສິ່ງທີ່ຊື້ບໍ່ໄດ້ກໍຄືເວລາ. ດຽວເປັນຈັ່ງໃດ ດຽວຖ່າຍໃຫ້ເບິ່ງກັນນະຈ້າ. ແລ້ວກະຕອນນີ້ເນາະ ເຮົາກະໄດ້ໃບໂຕນີ້ເນາະ ເປັນໃບບໍລິຈາກໂລງສົບມາແລ້ວເນາະ. ມື້ນີ້ຄົນກະມາຫຼາຍເນາະ ເພາະວ່າມັນເປັນມື້ດີ ແລ້ວກະເປັນມື້ຂຶ້ນ 15 ຄ່ຳ ຜູ້ໃດກະມາແບບ ຄົນເຂົາເຈົ້າກະມາແກ້ປີຊົງຈັ່ງຊີ້ນະ. ຄົນເຂົາກະມາເຮັດບຸນບໍລິຈາກໂລງສົບຈັ່ງຊີ້ເນາະ. ນີ້ກະຈະໄດ້ລະ ດຽວຂຶ້ນໄປໄຫວ້ກ່ອນ ເວລາມີຈຳກັດໜ້ອຍໜຶ່ງ. ດຽວຈະມາເຕີມນ້ຳມັນຕະກຽງແກ້ວກ່ອນ. ສາມໃບ ເບົາໆ. ໂຕນີ້ເນາະ ນ້ຳມັນເຮົາກະເຫຼືອເນາະ ແລ້ວເຮົາກະສາມາດປະໄວ້ນີ້ໄວ້ເລີຍ ໃຫ້ເຂົາເຈົ້າເອົາໄປໃສ່ຕໍ່ເນາະ ເວລາທີ່ບໍ່ມີຄົນບໍລິຈາກນະ ເຂົາເຈົ້າເອົາໄປໃສ່ຕໍ່ເລີຍ. ນີ້ຈະເປັນຕາມຕາລາງເນາະ ແກ້ປີຊົງ ແມ່ນໃຜມີປີຊົງກໍມາແກ້ນຳກັນ. ແລ້ວກັນເນາະ ກ່ອນກັບເນາະ ກໍຈະມາໄຫວ້ສອງອັນນີ້ເນາະ ສອງເບື້ອງນີ້ ແລ້ວກໍລ້າງມື ແລ້ວກໍກັບໄດ້. ກໍຈະເປັນຫົວຫຍຸ້ງຫົວຫຍອງໜ້ອຍໜຶ່ງເນາະ. ມື້ນີ້ກະຈົບໄປແລ້ວເນາະ ກະໃຊ້ເວລາປະມານຊົ່ວໂມງໜຶ່ງ. ຮີບຟ້າວໜ້ອຍໜຶ່ງເນາະ. ແລ້ວກະສຳລັບມື້ນີ້ເນາະ ເປັນເກົ້າມື້ຂອງການເລີ່ມປີໃໝ່ເນາະ ກໍຂໍໃຫ້ເປັນກ້າວເລີ່ມຕົ້ນ ແລ້ວກະກ້າວດີໆເນາະ ກ້າວການເລີ່ມຕົ້ນໃໝ່ດີໆ ແລ້ວກະກ້າວທີ່ສະຫວ່າງໄສວ ແລ້ວກະຂໍໃຫ້ເປັນກ້າວທີ່ປະສົບຜົນສຳເລັດຂອງທຸກຄົນເດີ. ສຳລັບໃຜທີ່ມີຊົງໃນປີນີ້ເນາະ ສາມາດເຂົ້າມາຮ່ວມພິທີຊົງໄດ້ເນາະ ທີ່ວັດຈີນເນາະ ຢູ່ດົງປາແຫຼບເນາະ ນະຄອນຫຼວງວຽງຈັນ. ເພິ່ນຈະໄດ້ຈັດພິທີຂຶ້ນວັນທີ 1 ທີ 2 ນີ້ແຫຼະ ມັນຈະມີລາຍລະອຽດອີກ ດຽວຈະຖິ້ມຮູບໄວ້ໃຕ້ຄລິບໃຫ້ເນາະ ກະໄປເສີດຫາຂໍ້ມູນ ແລ້ວກະເຂົ້າມາສອບຖາມລາຍລະອຽດເພີ່ມເຕີມເພິ່ນໄດ້ເດີ. ມື້ນີ້ໄປກັບກ່ອນ ບາຍ.